ມີຂ່າວດີຫຍັງຢູ່ບໍ່ມື້ນີ້? ບໍ່ຈິດເພິ່ນເຂົ້າມາ. ມີ. ຂ່າວດີຫຍັງນ້ອງ? ລາວໃຫ້ເງິນ. ຮະ? ເງິນ. ເອີ ເພິ່ນມາມອບເງິນໃຫ້ບໍ່? ໂດຍ. ເພິ່ນມາມອບເງິນເທົ່າໃດລະ? 500,000. 500,000. ໂດຍ. ໂອ້ ໄດ້ເງິນ 500,000 ແລ້ວຊິເອົາໄປເຮັດຫຍັງບາດນີ້? ໄປເອົາໄວ້ຊື້ແນວຈຳເປັນ. ແນວຈຳເປັນບໍ່? ສົມມຸດວ່າເຮືອນເຈົ້ານີ້ ເພິ່ນຂັງພູມຂັງຜາໃຫ້ນີ້ກະຢູ່ໄດ້ເນາະຫຼ້າເນາະ? ໂດຍ ໄດ້. ເອົາຂຶ້ນມາປັດກວາດທຳຄວາມສະອາດກະຢູ່ໄດ້ເນາະ? ໂດຍ. ເພາະວ່າເຮືອນນີ້ຍັງດີໆຢູ່ເດ້ ໄມ້ຕອກກໍຍັງດີຢູ່. ແຕ່ກ່ອນນີ້ກໍມີຜາມີຫຍັງແມ່ນບໍ່? ໂດຍ. ບັດນີ້ມັນໄປໃສຊັ້ນລະ ຜາ? ຕອນນັ້ນມັນສູງເດ້ ເສົາມັນສູງ ແລ້ວບັດນີ້ລົມມັນພັດ ລົມພັດ ແລ້ວຢ້ານລະມັງເຮັດໃໝ່ແບບນີ້. ອໍ ແບບລົມພັດ ບໍ່ມີ ລົມພັດໄປພັດມາແລ້ວ ບັດນີ້ມັນເລີຍອັນຜາແຖວບ້ານເຈົ້ານີ້ແບບນີ້ເນາະ. ຕົກຍາມນີ້ມານີ້ເພິ່ນພາກັນເຮັດວຽກຫຍັງ? ເຮັດວຽກຕັດອ້ອຍ. ຕັດອ້ອຍບໍ່? ໂດຍ. ເອີ ເອົ້າ ມີສວນອ້ອຍບໍ່ແຖວນີ້ກະ? ມີ ແຕ່ຍ່າງໄປໄກໆ ມັນຈັ່ງຊິຮອດ. ອໍ ມັນໄກບໍ່? ໂດຍ. ໂອ້ ມັນໄກຕິລະ? ໂດຍ. ຫຼາຍທ່ານເພິ່ນກະຄອມເມັນມາວ່າ ບ່າວແສນ ວ່າຊັ້ນ ປ່ຽນຊື່ໃຫ້ນ້ອງເພິ່ນໃໝ່ແດ່ ວ່າຊັ້ນ ເພິ່ນຄືຊື່ລຳຄານ ວ່າຊັ້ນ. ຜູ້ໃດຕັ້ງຊື່ໃຫ້ເຈົ້າ? ແມ່. ແມ່. ໂດຍ. ເປັນຈັ່ງໃດຈັ່ງວ່າຊື່ລຳຄານນີ້ລະ? ໂອ້ໂຫ ເອົາເດີນ້ອງເດີ ທາງບ່າວເອົາໃຫ້ ເດີ. ພໍໄດ້ຕິດຖົງຕິດໄທໄວ້ເດີ. ໂດຍ. ກະບໍ່ໄດ້ມີຫຍັງມາຕ້ອນນ້ອງເພິ່ນລະ ພີ່ນ້ອງເອີຍເນາະ. ກະນີ້ແຫຼະ ມາຖາມໄຖ່ ແລ້ວກະເອົາເງິນໃຫ້ນ້ອງເພິ່ນ ພໍໄດ້ຕິດຖົງຕິດໄທໄວ້ ຊື້ໃຊ້ຈ່າຍໃນຕົວເອງຫັ້ນແຫຼະເດີ. ໂດຍ. ເນາະ ກໍຖືວ່າ ເອົາ ເຂົ້າສູ່ລະດູໜາວຢ່າງເປັນທາງການ ພີ່ນ້ອງເອີຍ ຢູ່ບ້ານເຮົາເນາະ. ປະມານ 10 ກວ່າອົງສານີ້ແຫຼະ ພີ່ນ້ອງເອີຍ ຕອນນັ້ນຄ່ຳໆ ຫັ້ນນະ. ອັນນີ້ຢູ່ທາງບ້ານ ຫຼືວ່າຢູ່ທາງປະເທດລາວ ພີ່ນ້ອງເອີຍເນາະ. ກໍຄືວ່າທາງພໍ່ໆແມ່ໆເພິ່ນວ່າ ທາງຜູ້ຫຼັກຜູ້ໃຫຍ່ເພິ່ນເວົ້າສູ່ຟັງ ອັນຢູ່ຕ່າງປະເທດຫັ້ນນະ ພີ່ນ້ອງເອີຍເນາະ ບາງເທື່ອກໍຕິດລົບບາງໝ່ອງຫັ້ນນະ. ອັນຄືວ່າຢູ່ບ້ານເຮົານີ້ ໂອ້ ໜາວປານນັ້ນນີ້ ຈັກຊິວ່າຈັ່ງໃດ ພີ່ນ້ອງເອີຍເນາະ. ລຸນຍ່າງໄປກໍຊິບໍ່ໄດ້ພຸ້ນແຫຼະ ພີ່ນ້ອງເອີຍ. ອັນນີ້ຢູ່ບ້ານເຮົານີ້ກໍ 10 ປາຍອົງສາ ຫຼືວ່າ 17 18 16 ນີ້ກໍຖືວ່າເຢັນແລ້ວແຫຼະ ພີ່ນ້ອງເອີຍ ຢູ່ບ້ານເນາະ. ອັນຄືວ່າຕິດລົບ ຄືຢູ່ທາງຕ່າງປະເທດນີ້ ໂອ້ໂທ້ເນາະ ກໍຄືວ່າຫັ້ນແຫຼະ ພີ່ນ້ອງເອີຍ ມັນກະຂຶ້ນຢູ່ກັບສະຖານທີ່ວ່າຊັ້ນຊະເນາະ ຄວາມລຶ້ງເຄີຍວ່າຊັ້ນຊະເນາະ. ກໍຄືຢູ່ບ້ານເຮົານີ້ ຊ່ຳນີ້ນີ້ ເຫັນຄົນຕ່າງປະເທດມານີ້ກະ ເພິ່ນກະໃສ່ເສື້ອຂາສັ້ນ ໃສ່ເສື້ອແຂນສັ້ນປົກກະຕິ ພີ່ນ້ອງເອີຍ. ຢູ່ບ້ານເຮົາຊ່ຳນີ້ຖືວ່າເຢັນເພິ່ນເນາະ ທາງເຮົາລະໜາວວ່າຊັ້ນ. ແນມໄປທາງໃດກະພາກັນໃສ່ເສື້ອແຂນຍາວອຶກກະທຶກເນາະ. ໂອ້ຍເນາະ ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ພີ່ນ້ອງເນາະ ຕອນຄ່ຳໆແລງໆເນາະ ພີ່ນ້ອງເອີຍ. ມື້ນີ້ກໍເດີນທາງມາບ້ານນ້ອງລຳຄານ ພີ່ນ້ອງເອີຍ ມາບ້ານນ້ອງລຳຄານເດີມື້ນີ້ ພີ່ນ້ອງເອີຍ. ມີໂອກາດໄດ້ມາອີກເທື່ອໜຶ່ງ ກໍຖືມາແຕ່ເວັນແດ່ມື້ນີ້ເນາະ ບໍ່ໄດ້ຄ່ຳຄືຮອບກ່ອນ. ຜູ້ຫຼັງກໍຊິຕັນໆລະບາດນີ້ ຊີ້ແຫຼະ ອາກາດປ່ຽນ ຄົນກໍປ່ຽນຄືກັນ ພີ່ນ້ອງເອີຍເນາະ. ເປັນກຶກໆກິກໆ ເປັນຫວັດເປັນໄອ ເປັນໄຂ້ເປັນໜາວ ຍັງກິນຢາບໍ່ໄດ້ປະເດ້ ຕອນນີ້ກໍໄດ້ ຍັງກິນຢາຢູ່ ທາງບ່າວແສນກໍໄດ້. ເດີ ພີ່ນ້ອງເອີຍ ອາກາດລົມໜາວເຢັນ ກະນີ້ແຫຼະເນາະ ໂຕທີ່ເຮົາຄິດງໍ້ດີກໍຄືເລື່ອງເປັນຫວັດເປັນໄອນີ້ແຫຼະ ພີ່ນ້ອງເອີຍ. ບັນຍາກາດລົມໜາວກະຕັນຫຼັງເປັນຫວັດເນາະ. ໄປ ດຽວທາງບ່າວແສນຊິເຂົ້າໄປຫາທາງນ້ອງລຳຄານກ່ອນ ພີ່ນ້ອງເອີຍ ໄປຖາມໄປໄຖ່ ຫຼືວ່າມາອັບເດດຊີວິດເລື່ອງລາວຂອງນ້ອງ ໃຫ້ພີ່ໃຫ້ນ້ອງເບິ່ງນຳກັນອີກເທື່ອໜຶ່ງກ່ອນເນາະ. ຫຼັງຈາກທີ່ວ່າເຮົາມາມື້ນັ້ນກະຄືວ່າແຫຼະ ມາຄ່ຳແດ່ ພີ່ນ້ອງເອີຍເນາະ ບັນຍາກາດກະຄືຊິບໍ່ນັ້ນປານໃດຫັ້ນນະເນາະ. ມັນກະມືດແດ່ ກະບໍ່ຄ່ອຍເຫັນຄັກປານໃດ ພີ່ນ້ອງເອີຍ. ມື້ນີ້ຖືວ່າມາເປັນຄັ້ງທີສອງເນາະ. ໄປ ດຽວເຮົາເຂົ້າໄປຖາມໄຖ່ເພິ່ນນຳກັນ ມາກັບທາງ ບ່າວຈິດ ບ່າວຄຳ ໂດຍ ໂດຍ ບ່າວສາລີ ພີ່ນ້ອງເອີຍເນາະ ມານຳກັນມື້ນີ້. ໄປ ດຽວເຮົາເຂົ້າໄປຫາທາງນ້ອງໆເພິ່ນກ່ອນເນາະ. ເອົາ ພີ່ນ້ອງເອີຍເນາະ ມື້ນັ້ນກະບັນຍາກາດກະຊິມືດແດ່ພີ່ນ້ອງເອີຍ ທີ່ວ່າທາງເຮົາເດີນທາງເຂົ້າມາມື້ນັ້ນກະ ອັນນີ້ກະຈະເປັນເຮືອນຂອງທາງນ້ອງລຳຄານເພິ່ນ ພີ່ນ້ອງເອີຍ ທີ່ວ່າເຮັດບໍ່ແລ້ວເນາະ ທາງພໍ່ທາງແມ່ ເຮືອນແຕ່ພໍ່ແຕ່ແມ່ເພິ່ນພຸ້ນແຫຼະ ໄດ້ເຮັດໄດ້ສ້າງຂຶ້ນ ຕອນນີ້ມັນກະເລີ່ມຊຸດໂຊມ ເປັນພຸ່ມເປັນຜາກະບໍ່ມີ ພີ່ນ້ອງເອີຍ ເນາະ ທາງນ້ອງເພິ່ນກະຢູ່ໂຕຄົນດຽວ ວ່າຊິສານຕໍ່ກະຄືວ່າແຫຼະພີ່ນ້ອງເອີຍ ເລື່ອງເງິນໆທອງໆນີ້ແຫຼະເນາະ ທາງນ້ອງເພິ່ນກະຢູ່ໂຕຄົນດຽວແດ່ພີ່ນ້ອງເອີຍ ມາກະຢູ່ເຮືອນພໍດີເລີຍມື້ນີ້ເນາະ. ສະບາຍດີເດີນ້ອງເດີ ເນາະ ທາງນ້ອງລຳຄານພີ່ນ້ອງເອີຍ ສະບາຍດີເດີພໍ່ເດີ. ໂທ້ ເນາະ ຜິງໄຟເນາະ ມັນໜາວແລ້ວ ອາກາດລົມໜາວແລ້ວເນາະ. ໂອ້ ອາກາດລົມໜາວເຂົ້າມາແລ້ວບາດນີ້ ເລີ່ມຢູ່ບໍ່ຫ່າງຈາກກອງໄຟແລ້ວບາດນີ້ເນາະ. ກອງໄຟແລ້ວ ເລີ່ມ ຄົນມາເຕັມນີ້ແຫຼະ ໄຟດັງ ບໍ່ ຊ່ວງຕອນແລງເນາະ. 6 ໂມງ 7 8 ໂມງ 6 ໂມງ ບາງມື້ເຂົາມາຫຼິ້ນກັນ ບໍ່ ມານັ່ງໂອ້ລົມກັນຫຼິ້ນຢູ່ນີ້ແຫຼະເນາະ. ເປັນວິທີແບບບ້ານໆເຮົາແຕ່ກີ້ພີ່ນ້ອງເອີຍ. ໂອ້ ເນາະ ອັນນີ້ ແອກບໍ່ ແອກໄດ໋ນີ້. ຮະ ຍັງມີຢູ່ແອກນີ້ ເຫັນບໍ່? ໃສ ຕອບບໍ່ໄດ້ພີ່ນ້ອງເອີຍ. ຍັງມີຢູ່ເນາະ ລຸ້ນເອົາຄວາຍໄຖນາແຕ່ກີ້ເນາະ. ຍັງຢູ່ ກໍມີກຽນແຮງຄັກເດ້ເນາະ. ກຽນເວີຍ ເຂົາມາເອົາໝົດແລ້ວ ກຽນເຂົາ ເຂົາເຈົ້າໄປຊື້ໄປເບິດແລ້ວ. ໂດຍ ເຂົາຊື້ໄປໝົດແລ້ວ ເຂົາໄປເອງຢູ່ ນະ. ມັນຢາກນັ້ນໄດ້ຢູ່ນີ້ ຍ້ອນແສງເນາະ. ໄປນັ່ງ ຄືກັນກັບໄປນັ່ງຢູ່ເຮືອນນ້ອງກໍໄດ້ປະ ມັນພາບມັນຢາກມືດຫັ້ນນະພີ່ນ້ອງເອີຍ. ໃຫ້ແຕ່ນ້ອງເພິ່ນໄປກໍໄດ້. ໂດຍ ອັນເຈົ້າເປັນໃຜເກາະ? ເປັນນ້າບ່າວ ເປັນນ້າບ່າວນ້ອງ ອັນນ້ອງລຳຄານນີ້ບໍ່? ດຽວເຮົາ ສຳພາດ ໂດຍ ໂດຍ ພີ່ນ້ອງເອີຍ ບັນຍາກາດກະໜາວ ລົມໜາວເຢັນ. ອັນນີ້ຈະເປັນເຮືອນຂອງເພິ່ນພີ່ນ້ອງເອີຍ. ໂຕ ໄປເບິ່ງດູ ມື້ນັ້ນບ່າວຈິດຢາກຂຶ້ນເບິ່ງຢູ່ພີ່ນ້ອງເອີຍເນາະ ແຕ່ວ່າ ໂອ້ຍ ຄືຄ່ຳແລ້ວພີ່ນ້ອງເອີຍ ກໍເລີຍບໍ່ໄດ້ຂຶ້ນມາ. ແຕ່ວ່າກໍຍັງດີຢູ່ເດ້ເນາະ ເນາະ ຍັງດີຢູ່ເນາະ ເປັນປຸ່ມເປັນແປ້ນກະ ພີ່ນ້ອງເອີຍ ເປັນແປ້ນເປັນອັນໄມ້ເປັນຕອກກໍຍັງດີຢູ່ພີ່ນ້ອງເອີຍ ສະພາບເຮືອນຊານກໍໄດ້. ໜາວບໍ່ເນາະ? ໜາວ ອາກາດໜາວເນາະ. ໂດຍ ດຸ່ນນັ່ງຢູ່ກັບໂຕສັ່ນແຫຼະພີ່ນ້ອງເອີຍ. ໃສ່ໄມບາດ. ບໍ່ ໂອເຄ ພີ່ນ້ອງເອີຍ. ໂທ້ ພາກັນໄປທາງໃດຊຸມື້ນີ້? ໄປຫາກິນ ໄປຫາກິນ. ໂດຍ ໄປຫາກິນຫຍັງອີກລະ? ໄປຂຸດກະປູ ຂຸດກະປູ. ໂດຍ ໄດ້ຢູ່ບໍ່? ໄດ້ຢູ່. ຂຸດກະປູ ຂຸດກົບໄດ້ເນາະ. ໂດຍ ພໍໄດ້ກິນເນາະ. ໂດຍ ພໍໄດ້ກິນຢູ່ພີ່ນ້ອງ ບ້ານເຮົາ ຫາຢູ່ຫາກິນໄປແນວນີ້ແຫຼະ. ຍາມຊ່ວງແລ້ວເຂົ້າໃໝ່ໆ ກະຫາຂຸດກົບຂຸດຂຽດໄປເນາະ. ໂດຍ ຫາຂຸດກົບຂຸດຂຽດໄປ ຂຸດກະປູກະແປ້ງໄປຊັ້ນແຫຼະ ພໍໄດ້ກິນເນາະ. ໂດຍ ໄປມາໄດ້ຕິເນາະ. ໂດຍ ເຮົາກໍມາ ເຮົາກຳລັງມານີ້. ໂດຍ ໄປກັບໃຜ? ໄປກັບນ້ອງ. ໄປກັບນ້ອງບໍ່? ໂດຍ ໄປກັບນ້ອງ. ໜໍ່ໄມ້ໄດ້ມີຢູ່ບໍ່ຊ່ວງນີ້? ບໍ່ເຄີຍໄປຫາ. ບໍ່ເຄີຍ? ໂດຍ ໄກບໍ່ໜໍ່ໄມ້ແຖວນີ້? ຢູ່ຫ້ວຍພຸ້ນ. ໜໍ່ໄມ້ໄລ່ໜໍ່ໄມ້ຫຍັງກໍມີຢູ່ບໍ່? ບໍ່ມີໜໍ່ໄມ້ໄລ່. ໜໍ່ໄມ້ໄລ່ບໍ່ມີເນາະ ຢູ່ແຖວນີ້ເນາະ. ພໍ້ນ້ອງເພິ່ນຕັ້ງແຕ່ມື້ນັ້ນພຸ້ນແຫຼະ ພີ່ນ້ອງເອີຍ ມື້ອັນພໍ້ກັນຕອນຄ່ຳໆພຸ້ນແຫຼະເນາະ. ເລີ່ມມີສຽງລຳສຽງເພງເຂົ້າມາແລ້ວບາດນີ້ເນາະ. ໂດຍ. ເປັນຈັ່ງໃດ ແລ້ວເຂົ້າແລ້ວນ້ຳເບິດແລ້ວບໍ່ ທາງ ແລ້ວ ແລ້ວ ຍັງບໍ່ໄດ້ປັ່ນ. ຍັງປັ່ນ. ໂດຍ. ໂອ້ ຍັງປັ່ນຕິເນາະ. ໂດຍ. ໄດ້ຫຼາຍສອບບໍ່ແຕ່ລະປີ? ບໍ່ໄດ້ຫຼາຍເລີຍ. ບໍ່ໄດ້ຫຼາຍປານໃດບໍ່? ໂດຍ. ໄດ້ປະມານຈັກສອບ? ປະມານ 70 80 ນີ້ແຫຼະ. ໂອ້ ຖືວ່າໄດ້ຫຼາຍຢູ່. ປັນກັນຫຼາຍຄົນບໍ່ ຫຼືວ່າໃດ? ໄປຢືມເຂົາ ເຂົາແລ້ວກໍໄປຄືນເຂົາ. ອໍ ເຮົາເຮັດນີ້ໄດ້ຫຼາຍຢູ່. ໂດຍ. ແຕ່ວ່າເຮົາໄປເອົາເຂົ້າ ໄປຢືມ ເຂົາ ແລ້ວ ໄປຢືມເຂົ້າເຂົາເຈົ້າມາກິນກ່ອນ. ໂດຍ. ອໍ ແລ້ວພໍເຮົາເຮັດນາໄດ້ແລ້ວກະແທນເພິ່ນນຳແດ່ ຫັກ ໂດຍ. ຫັກຄ່ານັ້ນຄ່ານີ້ອອກກະເບິດເນາະ. ໂດຍ. ໂອ້ ພີ່ນ້ອງເອີຍ ເປັນຈັ່ງໃດ ມີຂ່າວດີຫຍັງຢູ່ບໍ່ມື້ນີ້? ບໍ່ຈິດເພິ່ນເຂົ້າມາ. ມີ. ຂ່າວດີຫຍັງເນາະ? ລາວໃຫ້ເງິນ. ຮະ? ເງິນ. ເອີ ເພິ່ນມາມອບເງິນໃຫ້ບໍ່? ໂດຍ. ເພິ່ນມາມອບເງິນເທົ່າໃດລະ? 500,000. 500,000. ໂດຍ. ໂອ້ ໄດ້ເງິນ 500,000 ແລ້ວຊິເອົາໄປເຮັດຫຍັງບາດນີ້? ໄປເອົາໄວ້ຊື້ແນວຈຳເປັນ. ແນວຈຳເປັນບໍ່? ເພິ່ນບໍ່ໄດ້ລະບຸວ່າເອົາໄປຊື້ຫັ້ນຊື້ນີ້ບໍ່? ໄປຊື້ແນວຈຳເປັນຫັ້ນແຫຼະ ຫຼືວ່າສະບູບໍ່ ຫຼືວ່າ ຫຼືວ່າຕິດຖົງຕິດໄຖໄວ້ເນາະ. ໂດຍ. ຍາມຈຳເປັນແລ້ວກໍເອົາໄວ້ໃຊ້ຈ່າຍໃນສ່ວນໂຕ. ໂດຍ. ອໍ ໂດຍ ໂດຍ. ຜູ້ໃຫຍ່ທາງໃດອີກລະ? ເຂົາບໍ່ໄດ້ບອກ. ເພິ່ນບໍ່ໄດ້ອອກນາມບໍ່? ໂດຍ. ເອີ ເປັນຈັ່ງໃດ ດີໃຈຢູ່ບໍ່? ໂດຍ ດີໃຈ. ດີໃຈຢູ່ເນາະ. ໂດຍ. ເອີ ໝາຍຄວາມວ່າໄປເຮັດວຽກເຮັດງານກໍເພື່ອຊິໄດ້ເງິນສີ່ຫ້າແສນນີ້ກໍ ໂອ້ ເນາະ. ເອີ ບໍ່ແມ່ນເລື່ອງງ່າຍໆເນາະ. ໂດຍ. ຖ້າແມ່ນຮັບຈ້າງກ່ຽວເຂົ້າໄດ້ຈັກມື້ນີ້? ຫ້າມື້ພຸ້ນແຫຼະ. ຫ້າມື້ພຸ້ນ. 500,000. ມື້ລະແສນບໍ່? ໂດຍ. ເອີ ມື້ລະແສນ ພີ່ນ້ອງເອີຍ. ເອີ ເມື່ອກີ້ນີ້ເຫັນເພິ່ນພາກັນໜຶ້ງເຂົ້າຕອນແລງ ພີ່ນ້ອງເອີຍເນາະ. ມີຫຍັງໄດ້ກິນຕອນແລງນີ້? ມີກະປູ. ກະປູ. ເອີ ກະປູໄປຫາມື້ນີ້ແຫຼະເນາະ. ໂດຍ. ເອີ ເຈົ້າຍັງນອນຢູ່ໃສຊະເຈົ້າ? ເຮືອນຫຼັງເກົ່ານີ້ແຫຼະ. ເຮືອນຫຼັງເກົ່ານີ້ບໍ່? ໂດຍ. ເຮືອນນີ້ບໍ່? ໂດຍ. ເອີ ເຮືອນກໍແບບຢູ່ຕິດໆກັນໄປເລີຍອັນນີ້ເນາະ. ໂດຍ. ແບບແຕ່ວ່າດິນນີ້ເປັນສ່ວນຂອງໃຜຂອງມັນບໍ່? ໂດຍ. ເອີ ແຕ່ວ່າຢູ່ໃກ້ກັນພີ່ນ້ອງເອີຍເນາະ. ເຮືອນເພິ່ນກໍເອົາກ້ອນຫີນມາຕັ້ງໄວ້ ກໍເປັນຕາຢ້ານຢູ່ແຫຼະພີ່ນ້ອງເອີຍເນາະ. ເພິ່ນກໍຢູ່ຢູ່ເນາະ ນີ້ເນາະ ພວກນີ້ ນີ້ພີ່ນ້ອງເອີຍ ເອົາກ້ອນຫີນມາຊັ້ນໆຂຶ້ນ ແລ້ວກໍເອົາເຮືອນຕັ້ງໄວ້ໂລດນີ້ເນາະ. ໂດຍ. ເອີ ຕອນນັ້ນມັນຄືຍັງຫຼຸດ. ເອີ ນີ້ໆ ເບິ່ງນີ້ພີ່ນ້ອງເອີຍ ເສົາເຮືອນເພິ່ນນະ ເອີ ໄປເອົາອັນນີ້ຕັ້ງໄວ້ໂລດເນາະ. ໂດຍ. ເຮືອນເຈົ້າກໍຄືກັນບໍ່? ຄືກັນ. ເອົານີ້ຕັ້ງໄວ້ຄືກັນບໍ່? ໂດຍ. ໃຊ້ມັນຕັ້ງແບບໃດ? ເອີ ຕັ້ງແບບດຽວກັນເດ້. ເອົາກ້ອນຫີນມາແລ້ວກໍຕັ້ງໄວ້ໂລດເນາະ. ໂດຍ. ຕົວແລ້ວແຕ່ກ່ອນເຮົາກໍບໍ່ມີງົບຊິຊື້ ອັນຫຍັງກໍເອີ້ນນະ ເສົາເນາະ ຕີນເສົາເນາະ. ໂດຍ. ພີ່ນ້ອງ ພາບມັນຄືເປັນ ເອົາວ່າ ອາຈານຊິປ່ຽນມຸມໃໝ່ກ່ອນເນາະ. ເອີ ໄດ້ແລ້ວບັດ ພາບມັນບໍ່ຢາກແຈ້ງປານໃດພີ່ນ້ອງເອີຍ ເພາະວ່າຕາເວັນມັນຍ້ອນແສງເນາະ ຕາເວັນມັນຍ້ອນແສງ. ເອີ ມື້ນີ້ກໍຄືທາງບ່າວຈິດເພິ່ນມາມອບເງິນໃຫ້ເນາະນ້ອງເນາະ. ໂດຍ. ເອົາ ກໍຖືວ່າດີໃຈນຳນ້ອງເພິ່ນພີ່ນ້ອງເອີຍ ທີ່ວ່າມີທາງຜູ້ຫຼັກຜູ້ໃຫຍ່ຄິດເຫັນເນາະ. ເພາະວ່າກຳລັງມາຫານ້ອງເພິ່ນເທື່ອໜຶ່ງພີ່ນ້ອງເອີຍເນາະ. ແຕ່ວ່າເລື່ອງຄວາມລຳບາກລຳບົນນີ້ ຖືວ່າສຸດແລ້ວເນາະ ຕາມທີ່ວ່າເຮົາຖາມທາງຊາວບ້ານຊາວເມືອງເພິ່ນວ່າມາພີ່ນ້ອງເອີຍ. ສົມມຸດວ່າເຮືອນເຈົ້ານີ້ເພິ່ນຂັງພຸ້ມຂັງຜາໃຫ້ນີ້ກະຢູ່ໄດ້ເນາະຫຼ້າເນາະ. ໂດຍ ໄດ້. ເຮົາຂຶ້ນມາປັດກວາດທຳຄວາມສະອາດກະ ຢູ່ໄດ້ເນາະ. ໂດຍ. ເພາະວ່າເຮືອນນີ້ຍັງດີໆຢູ່ເດ້ ໄມ້ຕອກກໍຍັງດີຢູ່. ແຕ່ກ່ອນນີ້ກໍມີຜາມີຫຍັງແມ່ນບໍ່? ໂດຍ. ບັດນີ້ມັນໄປໃສຊັ້ນລະ ຜາ? ຕອນນັ້ນມັນສູງເດ້ ເສົາມັນສູງ ແລ້ວບັດນີ້ລົມມັນພັດ ລົມພັດ ຢ້ານລະມ້າງເຮັດໃໝ່ແບບນີ້. ອໍ ແບບລົມພັດ ລົມພັດໄປພັດມາແລ້ວ ບັດນີ້ມັນເລີຍອັນຜາຄູເລີຍບາດນີ້. ໂດຍ ແບບນີ້ແຫຼະເນາະ. ໂດຍ. ແຕ່ກ່ອນໃຫ້ໃສ່ແບບນີ້ແມ່ນບໍ່? ໂດຍ. ອໍ ແຕ່ກ່ອນເພິ່ນໃສ່ແບບນີ້ພີ່ນ້ອງເອີຍ ບັດນີ້ລົມພັດລົມເພໄປມາແຫຼະ ມັນຄຸບາດນີ້ເນາະ. ໂດຍ. ແລ້ວເຈົ້າວາງແຜນຈັ່ງໃດບາດນີ້ກັບອັນຊີວິດຕໍ່ໄປ ຊິເຮັດແນວໃດບາດນີ້? ຊິຫາເງິນແລ້ວກໍໃຫ້ອ້າຍເຮັດໃຫ້ເຮືອນ. ອໍ ຊິຫາເງິນມາແຫຼະ ຊິຊື້ຜົ້ມຊື້ຜາໃຫ້ລາວບ່າວ ໂດຍ ເຮັດໃຫ້ຊີ້ບໍ່? ໂດຍ. ໂອ້ ສົມມຸດວ່າມີຜົ້ມມີຜາ ເຮົາໃຫ້ລາວບ່າວເພິ່ນໃສ່ໃຫ້ກໍໄດ້ແມ່ນບໍ່? ໂດຍ. ໂອ້ ໄດ້. ເພາະວ່າແລ້ວກໍຄືຕອນນີ້ນະ ທາງນ້ອງເພິ່ນກໍຍັງອາໄສບ່າວຢູ່ພີ່ນ້ອງເອີຍ ກໍຢູ່ເຮືອນເພິ່ນນັ້ນແຫຼະເນາະ. ວ່າແລ້ວກໍຄືເຮືອນອັນນີ້ກໍຄືວ່າແຫຼະນີ້ ແຕ່ວ່າເປັນປູນເປັນແປ້ງກໍຍັງດີຢູ່ ມີແຕ່ເຮົາມາທຳຄວາມສະອາດປັດກວາດ ແລ້ວກໍຖືວ່ານອນໄດ້ເນາະ. ໂດຍ. ໂອ້ຍ ແຮງເວົ້າແຮງຕັນຫຼັງພີ່ນ້ອງເອີຍ ວ່າແຊນກໍໄດ້ ເປັນຫວັດ. ແຖວບ້ານເຈົ້ານີ້ ຕົກຍາມນີ້ມານີ້ ເພິ່ນພາກັນເຮັດວຽກຫຍັງ? ເຮັດວຽກຕັດອ້ອຍ. ຕັດອ້ອຍບໍ່? ໂດຍ. ເອົ້າ ມີສວນອ້ອຍບໍ່ແຖວນີ້ກະ? ມີ ແຕ່ຍ່າງໄປໄກໆ ມັນຈັ່ງຊິຮອດ. ອໍ ມັນໄກບໍ່? ໂດຍ. ໂອ້ ມັນໄກຕິລະ? ໂດຍ. ຖ້າຍ່າງໄປຕອນ 6 ໂມງກໍ 7 8 ໂມງຮອດ. ຖ້າຂີ່ລົດກໍແປັບດຽວໄປຮອດ. ຄັນຍ່າງໄປນີ້ດົນເນາະ. ໂດຍ. ໂອ້ ສະແດງວ່າສວນອ້ອຍຫຼາຍແຖວນີ້ເນາະ. ໂດຍ. ຫຼາຍ. ສວນອ້ອຍ ສວນມັນບໍ່? ມີບໍ່ແຖວນີ້? ສວນມັນກໍມີ. ເພິ່ນຈ້າງວັນເທົ່າໃດເດືອນ? ປົກກະຕິ ເຂົາບໍ່ໄດ້ຈ້າງເປັນວັນ ເຂົາຕັດອ້ອຍຫັ້ນ. ແບບເໝົາບໍ່? ອໍ ເຈົ້າເຄີຍໄປເຮັດບໍ່? ເຄີຍ ປີກາຍນີ້ເຄີຍ ແຕ່ປີນີ້ຍັງບໍ່ເຄີຍຈັກເທື່ອ. ພີ່ລະແນມເບິ່ງກ້ອງພີ້ເດີ ເວລາເຈົ້າເວົ້ານະ ແນມເບິ່ງກ້ອງພີ້ເດີ. ຍັງອາຍຢູ່ບໍ່? ຮະ ບໍ່ຕ້ອງອາຍເດີ ທາງຜູ້ໃຫຍ່ເພິ່ນເບິ່ງເຈົ້າຢູ່ເດ້ນີ້. ເຫັນຕົວເອງຢູ່ບໍ່ລະ? ເຫັນບໍ່? ເຫັນ. ເຫັນໃນຊ່ອງໃດ? ໂດຍ. ເຫັນໃນ ບໍ່ ເຫັນໃນຊ່ອງໃຜວະ? ເຫັນໃນຊ່ອງອ້າຍຈິດ. ເຫັນເບິດເລີຍບໍ່? ເຫັນເບິດທຸກຊ່ອງບໍ່? ຊ່ອງບ່າວກໍເຫັນຢູ່ບໍ່? ເຫັນ. ອົດທົນເອົາຫຼາຍໆເດີ. ໂດຍ. ອົດທົນສູ້ໆເອົາແຫຼະພີ່ນ້ອງເອີຍ. ຖືວ່າທາງນ້ອງເພິ່ນນີ້ກະເປັນຄົນດຸໝັ່ນເນາະ ທີ່ພໍ່ນະໄປເອົາເມຍໃໝ່ເນາະ. ໂດຍ. ພໍ່ໄປເອົາເມຍໃໝ່ ແຕ່ວ່າແມ່ນະເສຍແລ້ວເນາະ. ໄດ້ຈັກປີແລ້ວເພິ່ນເສຍ? ແມ່? ໂດຍ ແມ່ເຈົ້ານະ. ແມ່ 10 ປາຍປີແລ້ວມັ້ງ. 10 ປາຍປີແລ້ວ. ໂດຍ. ໂອ້ ເພິ່ນມີລູກຈັກຄົນແຫຼະ? ທັງໝົດຫັ້ນຫົກ ຫົກ ແປດຄົນ. ແປດຄົນ. ໂດຍ. ປາໂທ້ ແປດຄົນ ຖືວ່າຫຼາຍຢູ່ເດ້ພີ່ນ້ອງເອີຍ. ແປດຄົນ ແຕ່ວ່າຕ່າງຄົນຕ່າງມີຄອບຄົວໄປເນາະລະ. ໂດຍ. ຕ່າງຄົນຕ່າງມີຄອບຄົວ ພາລະຮັບຜິດຊອບຂອງໃຜຂອງລາວພີ່ນ້ອງເອີຍ. ໂດຍ. ມີແຕ່ທາງນ້ອງລຳຄານນີ້ແລ້ວເນາະ. ຫຼາຍທ່ານເພິ່ນກະຄອມເມັນມາວ່າ ບ່າວແສນ ວ່າຊັ້ນ ປ່ຽນຊື່ໃຫ້ນ້ອງເພິ່ນໃໝ່ແດ່ ວ່າຊັ້ນ. ເພິ່ນຄືຊື່ລຳຄານ ວ່າຊັ້ນ. ຜູ້ໃດຕັ້ງຊື່ໃຫ້ເຈົ້າ? ແມ່. ແມ່. ໂດຍ. ເປັນຈັ່ງໃດຈັ່ງວ່າຊື່ລຳຄານນີ້ລະ? ໂອ້ໂຫ ແຕ່ວ່າເພິ່ນເຄີຍເອີ້ນກັນມາຈັ່ງຊີ້ບໍ່ເນາະ? ໂດຍ. ຈຳຄວາມໄດ້ກະເພິ່ນເອີ້ນຊື່ນີ້ເລີຍບໍ່? ໂດຍ. ບັດ ແຕ່ວ່າມີສອງຊື່. ໂດຍ. ໃນສຳມະໂນຫັ້ນຊື່ສຸດໃຈ. ສຸດໃຈເນາະ. ໂດຍ. ສຸດໃຈ. ແຕ່ເຂົາຕິດປາກເອີ້ນແບບນີ້ກະເອີ້ນໄດ້. ຮະ? ແຕ່ເຂົາຕິດເອີ້ນແນວນີ້ລະ ຢາກໃຫ້ເຂົາເອີ້ນແນວນີ້ເລີຍນະ. ມາແລ້ວກະເຮົາເອີ້ນຫຍອກເອີ້ນຫຍັງກັນໄປແລ້ວກະເອີ້ນໄປຊີ້ເລີຍ. ໂດຍ. ມັນແບບດຽວກັນທີ່ວ່າເຮົາເອີ້ນນັ້ນ ບ່າວ ລັກສະນະເອີ້ນປຽບທຽບພີ່ນ້ອງເນາະ ເອີ້ນແບບວ່າບ່າວ ລຸງເຮີມຊີ້ນະ. ແທ້ລຸງເຮີມນະ ລາວບໍ່ໄດ້ຊື່ລຸງເຮີມ ລາວຊື່ວ່າໃຈ ຊື່ໃຈ ຊື່ລາວນະເນາະ. ຄືບ່າວຍາວນີ້ກໍລາວກໍບໍ່ໄດ້ຊື່ຍາວ ລາວຊື່ອິນ ແຕ່ວ່າເຮົາຊື່ ເຮົາເອີ້ນກັນໄປຊີ້ນະເນາະ. ໂດຍ ແຕ່ກໍບໍ່ເປັນຫຍັງດອກເນາະນ້ອງເນາະ. ໂດຍ. ເພາະວ່າເພິ່ນເຄີຍເອີ້ນກັນມາແຕ່ແບບນີ້ ພີ່ນ້ອງເອີຍເນາະ. ໂດຍ ກະຖືວ່າແປກດີຢູ່ເນາະ. ໂດຍ. ແປກດີຢູ່ ຊື່ນ້ອງລຳຄານ ພີ່ນ້ອງເອີຍ ກະແບບຟັງໄປກະແບບວ່າແປກໆຢູ່. ເພາະວ່າສ່ວນຫຼາຍກະບໍ່ຄ່ອຍມີຜູ້ໃດຊື່ແບບນີ້ຫັ້ນນະເນາະ. ໂດຍ ແຕ່ກະບໍ່ເປັນຫຍັງດອກເນາະ ຈັ່ງຊິໄດ້ຮູ້ຈັກວ່ານ້ອງລຳຄານແມ່ນໃຜ ກະເປັນຜູ້ນີ້ໂລດຊີ້ເນາະ. ໂດຍ ຈະຫາບໍ່ຍາກເນາະ. ແຮງເວົ້າແຮງຕັນຫຼັງ ຫາຍໃຈໄປນຳຊິ. ມີແຕ່ທາງເຮົາກະມາກະ ມື້ນີ້ກະບໍ່ມີຫຍັງຫຼາຍເນາະ ເຮົາກະມາອັບເດດ ຫຼືວ່າມາຖາມໄຖ່ເນາະ ອີກຮອບໜຶ່ງ ພີ່ນ້ອງເອີຍເນາະ ເພື່ອວ່າຖ້າວ່າທາງຜູ້ໃຫຍ່ເພິ່ນເບິ່ງເພິ່ນຊົມເນາະ ຫຼືວ່າຄິດເຫັນທາງນ້ອງລຳຄານ ພີ່ນ້ອງຢາກຊົດຢາກຊ່ອຍນ້ອງເພິ່ນກະ ທາງເຮົາກະຍິນດີເປັນສະພານບຸນໃຫ້ເນາະ. ເພາະວ່າຄືຕອນນີ້ນະ ນ້ອງເພິ່ນຢາກໄດ້ຜ້າກະຕາດ ກັບນີ້ແຫຼະ ມາແອ້ມເຮືອນຊານປັບປຸງໃໝ່ນີ້ແຫຼະເນາະນ້ອງເນາະ. ມັນກະພໍໄດ້ຢູ່ໄດ້ເຊົາຫັ້ນນະ ກັບກໍຫຼາຍຢ່າງຢູ່ຫັ້ນແຫຼະເນາະ ເປັນທີ່ຢູ່ທີ່ນອນ ຜ້າຫົ່ມຜ້າແພ ເຄື່ອງຢູ່ເຄື່ອງນອນເຮົານີ້ແຫຼະເນາະ. ໂດຍ ເຄື່ອງຢູ່ເຄື່ອງຄົວນີ້ແຫຼະ ພີ່ນ້ອງເອີຍ. ເຈົ້າຍັງຊິໄປເຮັດວຽກອີກຕໍ່ອີກບໍ່ ຫຼືວ່າແນວໃດ? ບໍ່ຮູ້ເດ້ ບໍ່ມີງານ. ຍັງບໍ່ທັນຮູ້ເນາະ. ໂດຍ. ຍັງບໍ່ທັນໄດ້ຮູ້ ຍັງບໍ່ມີງານເນາະ ກໍເລີຍຍັງບໍ່ທັນໄດ້ໄປ. ໂດຍ ຢູ່ບ້ານຊະກ່ອນເນາະ. ໂດຍ. ຢູ່ບ້ານຊ່ອຍວຽກຊ່ອຍງານທາງ ອາຫຍັງເກາະ ນ້າບ່າວບໍ່? ໂດຍ. ນ້າບ່າວ ພີ່ນ້ອງເອີຍ ຊ່ອຍວຽກນຳນ້າບ່າວໄປກ່ອນ. ຖ້າວ່າບໍ່ມີງານກໍຄືວ່າໄດ້ຫາຮັບຈ້າງຮັບບາຍຢູ່ບ້ານເຮົານີ້ແຫຼະເນາະ. ໂດຍ. ຫາຂຸດກະປູກະແປ້ງໄປຫັ້ນແຫຼະ. ເຂົ້າກໍມີພໍໄດ້ຢູ່ໄດ້ກິນຢູ່ແລ້ວວ່າຊ່ວງນີ້. ໂດຍ ກິນນຳນ້າບ່າວ. ກໍພໍໄດ້ຢູ່ເນາະ ແຕ່ວ່ານ້ອງເພິ່ນຢູ່ຕົວຄົນດຽວ ພີ່ນ້ອງເອີຍ ຍັງບໍ່ທັນໄດ້ມີອີ່ຫຍັງເປັນຂອງຕົວເອງວ່າຊັ້ນຊະເນາະ. ຍັງບໍ່ມີຄອບຄົວອີ່ຫຍັງເປັນຂອງຕົວເອງດອກ ພີ່ນ້ອງເອີຍ. ນ້ອງເພິ່ນນະອາຍຸຈັກປີກໍມື້ນະ? 16 ບໍ່ເນາະ? 15. 15 ເນາະ. ໂດຍ. ອາຍຸນ້ອງເພິ່ນນະ 15 ປີ ພີ່ນ້ອງເອີຍ ນ້ອງລຳຄານເນາະ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ທາງນ້ອງເພິ່ນ ສູ້ໆໄປ ແລະ ອົດທົນເອົາເດີນ້ອງເດີ. ໂດຍ. ອົດທົນເອົາ ພີ່ນ້ອງເອີຍ. ທາງພໍ່ເຈົ້າບໍ່ໄດ້ມາຫາບໍ່? ບໍ່ໄດ້ມາ. ໄກບໍ່ບ້ານເພິ່ນ? ກາຍດົງເຫັນ. ກາຍດົງເຫັນ. ໂດຍ. ກາຍດົງເຫັນໄປເນາະ. ໂດຍ. ເພິ່ນໄປມີຄອບຄົວຢູ່ພຸ້ນ. ໂດຍ. ໂອ້ ເພິ່ນໄປມີຄອບຄົວຢູ່ພຸ້ນ ພີ່ນ້ອງເອີຍ. ພໍ່ເພິ່ນກໍຄືວ່າແລ້ວ ຄອບຄົວເພິ່ນກໍບໍ່ມີເນາະ ທັງພໍ່ທັງຫຍັງກໍໄດ້. ພໍ່ກໍບໍ່ມີຄືກັນ. ເພິ່ນກໍບໍ່ມີ ເພິ່ນກໍທາງນ້ອງເພິ່ນກໍຢູ່ໄປແຫຼະ ພີ່ນ້ອງ ເບາະແມະຢູ່ຕາມບ້ານຕາມເມືອງເຮົານີ້ແຫຼະ ກໍຖືວ່າຢູ່ໃກ້ແຄມທາງພໍດີນີ້ເນາະ ຕາມດີ ພີ່ນ້ອງເອີຍ. ຫາແນວມາຂາຍກໍໄດ້ຂາຍຢູ່ບໍ່ແຖວນີ້? ໄດ້ຂາຍຢູ່. ໄດ້ຂາຍຢູ່ເນາະ. ໂດຍ. ມີຫຍັງຂາຍແຕ່ເກົ່າ? ບໍ່ມີຫຍັງຂາຍ ນ້ອງຫັ້ນບໍ່ມີ ແຕ່ແມ່ເຖົ້າເຮືອນຫຼັງນັ້ນລາວປູກໝາກຖົ່ວ ແລ້ວກໍລາວໄປຂາຍເລາະບ້ານເລີຍ. ອັນຄືວ່າມີແນວມາຂາຍມາວາງໄວ້ນີ້ກໍໄດ້ເນາະ. ອັນນີ້ເປັນຫຍັງ ຮ້ານຄ້າບໍ່ ຄືຫ້ອງນ້ຳ? ຫ້ອງນ້ຳ ແຕ່ບໍ່ມີນ້ຳ. ຫ້ອງນ້ຳເພິ່ນເຈົ້າເອງນີ້ບໍ່? ຫ້ອງນ້ຳນ້າບ່າວ. ຄືວ່າເຮັດພໍໄດ້ອັນສະດວກສະບາຍເນາະ. ໂດຍ. ຈະເຂົ້າໂຮງຮຽນຢູ່ບໍ່? ເຂົ້າໂຮງຮຽນ ເຂົ້າ ບໍ່ໄດ້ ແຕ່ອອກແລ້ວ ອອກຫ້ອງ ປ.5. ອອກ ປ.5 ບໍ່? ໂດຍ. ຖືວ່າອ່ານໄດ້ເນາະ. ໂດຍ. ອ່ານໄດ້ຢູ່ ພີ່ນ້ອງເອີຍ. ອ່ານໄດ້ຢູ່. ດີແລ້ວ ພີ່ນ້ອງເອີຍເນາະ. ອັນນີ້ບໍ່ໂຮງຮຽນນະ? ໂຮງຮຽນຕົວນີ້ບໍ່ ເຈົ້າຮຽນ? ໂຮງຮຽນຢູ່ນີ້ບໍ່? ໂຮງຮຽນຢູ່ນີ້ນຳ ຢູ່ພຸ້ນນຳ. ອໍ ມີສອງໝ່ອງບໍ່? ໂດຍ. ເຮົາເຂົ້າໄປຮອດ ເຮົາເຂົ້າໄປໃນນີ້ ມັນເປັນໝູ່ບ້ານອີກບໍ່? ທາງໃດ? ເຂົ້າໄປ ໄປທາງນີ້ຫັ້ນມີ ກໍໄປທາງນີ້ຫັ້ນ ສຸດບໍ່? ຜີປ່າຊ້າ. ເອົ້າເອີຍ ມັນກໍຈະເປັນໝູ່ບ້ານໄປເລື້ອຍໆເນາະ. ໂດຍ. ເອົາຊະ ພີ່ນ້ອງເນາະ ເຮົາກໍຄຸຍກັບນ້ອງເພິ່ນມາຍືດຍາວພໍສົມຄວນແຫຼະ. ເອົາ ບໍ່ມີຫຍັງ ມື້ນີ້ກໍມາເປັນກຳລັງໃຈໃຫ້ນ້ອງເພິ່ນ ແລ້ວກໍມາອັບເດດ ຖາມໄຖ່ຊີວິດຂອງນ້ອງເພິ່ນນັ້ນແຫຼະ ໃຫ້ພີ່ໃຫ້ນ້ອງເບິ່ງອີກເທື່ອໜຶ່ງເນາະ. ເພື່ອວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນແລ້ວ ເພິ່ນຢາກຊົດຊ່ອຍເຂົ້າມາກໍຍິນດີພີ່ນ້ອງເອີຍ. ເລື່ອງໝ່ອງຢູ່ໝ່ອງເຊົານ້ອງເພິ່ນນີ້ແຫຼະເນາະ. ຕາມທີ່ວ່າຖາມທາງຊາວບ້ານຊາວເມືອງເພິ່ນກະອັນນັ້ນຢູ່ເນາະ ອີ່ຕົນນ້ອງເພິ່ນຢູ່ພີ່ນ້ອງເອີຍ. ເພິ່ນກະຢູ່ໂຕຄົນດຽວ ອີ່ຫຍັງກະບໍ່ມີເນາະ. ໂອ້ຍ ເວົ້າໄປເວົ້າມາກະຕັນຫຼັງ ຫາຍໃຈກະບໍ່ອອກເລີຍດິ. ເບິ່ງກ່ອນ ຈະເອົາເງິນແລະໃຫ້ນ້ອງເພິ່ນກ່ອນ ພໍໄດ້ຊື້ນ້ຳຊື້ໃນກິນພີ່ນ້ອງເອີຍ. ທາງບ່າວກໍບໍ່ໄດ້ຊື້ຫຍັງມາຕ້ອນເດີຫຼ້າເດີ. ໂດຍ. ບໍ່ໄດ້ຊື້ຫຍັງມາຕ້ອນ ມີແຕ່ຊິເອົາເງິນໃຫ້ແຫຼະ. ເຮົາກໍມາອັບເດດຖ່າຍທຳໃຫ້ພີ່ນ້ອງເພິ່ນເບິ່ງຫັ້ນແຫຼະພີ່ນ້ອງເອີຍ. ເພື່ອວ່າຖ້າວ່າທ່ານໃດເພິ່ນເຫັນແລ້ວກໍອີ່ຕົນທາງນ້ອງເພິ່ນກໍຢາກຊ່ອຍເນາະ. ເລື່ອງບໍ່ມີນີ້ຄືບໍ່ມີອີ່ຫຼີເນາະນ້ອງເນາະ. ໂດຍ ບໍ່ມີ. ຄືຖ່າຍຕາມຊີວິດຄວາມຈິງນັ້ນແຫຼະພີ່ນ້ອງເອີຍເນາະ ຖາມໄຖ່ທາງນ້ອງເພິ່ນນີ້ແຫຼະ. ໄປເດີນ້ອງເດີ. ໂດຍ. ບ່າວກໍຊິກັບແຫຼະພີ່ນ້ອງເອີຍ ພາກັນຊິໄປ ກັບໄປນີ້ກໍແມ່ນຊິໄປບຸນເນາະ ໄປບຸນເຮືອນເບົາລິ ເພິ່ນມາແຜ່ບຸນມື້ກ່ອນນະ ຊິໄປໂມບຸນ ແລ້ວກໍຈັ່ງຊິກັບບ້ານເນາະ. ອຶບ ໂອ້ໂທ້ ພີ່ນ້ອງເອີຍເບິ່ງ ຕັນຫຼັງເລີຍ ແຮງເປັນຫວັດຢູ່ເນາະ. ເອົາເດີນ້ອງເດີ ທາງບ່າວເອົາໃຫ້ ເດີ ພໍໄດ້ຕິດຖົງຕິດໄທໄວ້ເດີ. ໂດຍ. ກະບໍ່ໄດ້ມີຫຍັງມາຕ້ອນນ້ອງເພິ່ນດອກພີ່ນ້ອງເອີຍເນາະ ກະນີ້ແຫຼະມາຖາມໄຖ່ ແລ້ວກະເອົາເງິນໃຫ້ນ້ອງເພິ່ນ ພໍໄດ້ຕິດຖົງຕິດໄທໄວ້ ຊື້ໃຊ້ຈ່າຍໃນຕົວເອງຫັ້ນແຫຼະເດີ. ໂດຍ. ເນາະ ກໍຖືວ່າມື້ນີ້ກໍທາງຜູ້ໃຫຍ່ເພິ່ນກະຝາກເງິນມາຜ່ານທາງບໍ່ຈິດເນາະ ແຕ່ວ່າ ໂດຍ ຊິເປັນສະພານບຸນໃຫ້ ເພິ່ນກະຝາກມອບເງິນໃຫ້ທາງນ້ອງເພິ່ນ ໃສ່ຖົງໃສ່ໄທໄວ້ ຮັກສາດີໆເດີ. ໂດຍ. ເອົາໄວ້ຄັກຫຼາຍແຫຼະເນາະ ຈັກໜ້ອຍເຈົ້າຂອງຫາບໍ່ເຫັນວ່າເງິນເຮ່ຍອີກແລ້ວເນາະ. ເອົາຊັ້ນພີ່ນ້ອງເອີຍເນາະ ເບິ່ງເບິ່ງ ເອົາເດີນ້ອງເດີ ໂຊກດີເດີເນາະ. ໂດຍ. ທາງບ່າວກໍຊິຂໍໂຕກ່ອນພີ່ນ້ອງເອີຍ. ຢູ່ດີມີແຮງ ໃຫ້ນ້ອງເພິ່ນໂຊກດີພີ່ນ້ອງເອີຍເນາະ ໃຫ້ມີທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍເຂົ້າມາເນາະ. ມາເວົ້າເຂົ້າໄມມາ ເວົ້າໄປນຳ ຕັນຫຼັງໄປນຳພີ່ນ້ອງເອີຍ ວ່າຊັ້ນກໍໄດ້ ຈັກສຽງຊິເປັນຈັ່ງໃດແດ່ເນາະ. ໄດ້ຂີ້ຝຸ່ນຂີ້ເຟືອຍ ໂອ້ ຂີ້ຝຸ່ນເຕັມຢູ່ ຄືແກ່ທາງກໍຈັ່ງຊີ້ແຫຼະພີ່ນ້ອງເອີຍ ແກ່ທຸ່ງແກ່ທາງເນາະ. ຂີ້ຝຸ່ນກໍຊິ ໄປລົງກ່ອນບາດນີ້. ຄັນໄດເພິ່ນກໍໃຫຍ່ຄັກຊ້ຳ. ອຶບ ໄດ້ບໍ່ສາລີ ແລ້ວໄດ໋ ແລ້ວລະບໍ່? ເອີ. ຂ້ອຍຜິງໄຟໄປໄດ້ ຂ້ອຍໜາວ. ເອີ ຜິງໄຟບໍ່? ເອີ ໜາວຜິງໄຟກໍໄດ້. ເອີ ຜິງໄຟ ຍາມນີ້ຜິງໄຟແລ້ວຈັ່ງອຸ່ນເນາະ. ແມ່ນແລ້ວ ນີ້ຂອງຟືນຂອງໄຟນີ້ ທີ່ແລກບ້ານເຮົາໄດ້ກີ້ກໍໄດ້ ດຽວນີ້ຫາບໍ່ຄ່ອຍມີຄົນຜິງໄຟປານໃດ. ເພາະວ່າມັນເຮືອນ ເຈົ້າຜິງຢູ່ເດ້. ເອີ ຜິງຢູ່ ມີຢູ່ ມັນໜາແນມບໍ່ເຫັນຕິ. ສ່ວນໜ້ອຍ. ເອີ ແຕ່ກີ້ວ່າເຮືອນແບບຊີ້ມັນກໍມີເນາະ. ບັນຍາກາດແບບຊີ້ກໍບໍ່ຄ່ອຍຢາກເຫັນປານໃດແຫຼະພີ່ນ້ອງເອີຍ ໃຜກໍໜາວກໍແມ່ນລີບເຂົ້າຫ້ອງນອນໂລດເດ້ດຽວນີ້ນະ. ໄປໆ ພີ່ນ້ອງເອີຍເນາະ. ຕັນຫຼັງເລີຍ ບໍ່ແຊງກໍໄດ້ ໄປ ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເນາະ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍ.